ມາກິນເຂົ້ານຳກັນເດີພໍ່ແມ່ພີ່ນ້ອງ. ມື້ນີ້ຊິທອດນ່ອງໄກ່, ນ່ອງໄກ່ນີ້ເປັນນ່ອງໄກ່ເຫຼືອງເດີ, ໜ້າກິນອະແທ້ວ່າພີ່ນ້ອງເອີຍ, ເຫຼືອງອ້ອຍໆຢູ່. ແຕ່ວ່າມື້ນີ້ຂ້ອຍກະຊິບໍ່ໄດ້ທອດແບບວ່າເປັນນ່ອງໄກ່ໃຫຍ່ໆເດີ, ຂ້ອຍຈະມາຕີແປ້ງ. ແປ້ງນີ້ຂ້ອຍກະຈະໃສ່ຂະໜໍ່, ໃສ່ຊີອິ້ວຂາວ, ໃສ່ພິກໄທ, ແລ້ວກະຈະຫັ່ນໄກ່ເນາະ, ຫັ່ນໄກ່ກະຫັ່ນເປັນຕອນນ້ອຍໆ ນ້ອຍໆ ພີ່ນ້ອງ, ຈະຫັ່ນເປັນຕອນນ້ອຍໆແບບນີ້ເລີຍ. ແລ້ວກະຈະມາທອດ, ເພາະວ່າສ່ວນຫຼາຍເນາະ ທອດກົງທອດໄກ່ ຂ້ອຍກະຈະທອດເປັນນ່ອງໄກ່ ຫຼືວ່າກະຈະອົບເອົາຈັ່ງຊີ້ນະ. ແຕ່ວ່າມື້ນີ້ກະເປັນເມນູທີ່ແບບວ່າບໍ່ໄດ້ກິນດົນວ່າຊັ້ນຊະເນາະ, ແລ້ວກະລູກຜົວກະບອກວ່າ ເຈົ້າມີແປ້ງທອດກອບ ເຈົ້າກະຄືບໍ່ທອດໄກ່ເປັນແບບວ່າຄ້າຍໆກັບໄກ່ຕາມຮ້ານອາຫານຫັ້ນນະພີ່ນ້ອງ. ມື້ນີ້ຂ້ອຍກະເລີຍຄິດພໍ້ວ່າ ຖ້າຈັ່ງຊັ້ນເຈົ້າຢາກກິນແບບນັ້ນ ຂ້ອຍກະຊິທອດແບບວ່າ ອີ່ຫຍັງເກາະ ກະຊິທອດແບບວ່າເປັນຕອນນ້ອຍໆ ແບບຄ້າຍໆໄກ່ຈໍປະມານນັ້ນພີ່ນ້ອງ ວ່າຊັ້ນຊະ. ແຕ່ວ່າມັນກະບໍ່ແມ່ນໄກ່ຈໍເນາະ, ແຕ່ວ່າບອກໄດ້ເລີຍວ່າທອດອອກມາແລ້ວແຊບ. ແຕ່ວ່າຄັ້ງແລກນີ້ເອົາລົງໄປທອດກະໜ້າຕາຈະແບບວ່າບໍ່ໂອເຄເດ້, ເພາະວ່າຫຍັງ ຂ້ອຍຕັກໃສ່ແບບນີ້ເລີຍພີ່ນ້ອງ. ທຳມະດານີ້ເວລາເຮົາທອດເນາະ ເຮົາຕ້ອງຕັກແບບວ່າເປັນຕອນ ເປັນຕອນ ເປັນຕອນຈັ່ງຊີ້ນະ, ຫຍິບເປັນຕອນໃຜຕອນມັນ, ເວລາເຮົາທອດມັນຈັ່ງຄ່ອຍງາມວ່າຊັ້ນຊະ. ຂ້ອຍຕັກໃສ່ແບບນີ້ເລີຍພີ່ນ້ອງ, ຂ້ອຍຮູ້ສຶກວ່າ ໂອ້ ຂ້ອຍຄືບໍ່ເອົາໃສ່ເປັນຕອນ ເປັນຕອນ ມັນຈັ່ງຄ່ອຍງາມ. ແຕ່ວ່າກະເຮັດໄປແລ້ວຈັ່ງຄ່ອຍຄິດພໍ້ພີ່ນ້ອງ, ເອົາໄປໃສ່ນ້ຳມັນແລ້ວຈັ່ງຄ່ອຍຄິດພໍ້ວ່າຊັ້ນຊະ. ແຕ່ວ່າກະບໍ່ເປັນຫຍັງດອກ, ກະທອດຕາມທີ່ແບບວ່າຂ້ອຍເຮັດໄປນີ້ລະ. ແຕ່ວ່າບອກໄດ້ເລີຍວ່າມື້ນີ້ໝັກແຊບຂະໜາດເລີຍ, ໃສ່ຂະໜໍ່, ໃສ່ຊີອິ້ວຂາວ, ໃສ່ເກືອໜ້ອຍໜຶ່ງ, ໃສ່ນ້ຳຕານ ແລ້ວກະໃສ່ພິກໄທ. ແຕ່ວ່າຄວາມຫອມຂອງແປ້ງຫັ້ນນະພີ່ນ້ອງ ຫຼືວ່າເປັນນຳບໍ່ໄດ້ກິນດົນຕິບໍ ຄ່ອນຂ້າງຈະຫອມ ແລະ ຄ່ອນຂ້າງຈະກອບ. ແປ້ງທາງນີ້ເດີ ຊື້ມານີ້ ແປ້ງບ້ານເຮົາເນາະ, ຖ້າຫາກເປັນແປ້ງບ້ານເຮົາກໍເປັນແປ້ງໂກກິບໍ. ແຕ່ວ່າຂ້ອຍກະຢູ່ເມືອງທອກເມືອງໄທ ຂ້ອຍກໍບໍ່ໄດ້ທອດດອກພີ່ນ້ອງ, ເປັນຄົນທີ່ແບບວ່າບໍ່ໄດ້ມັກກິນຂອງທອດໃດ. ແຕ່ມາຢູ່ພີ້ກໍກິນເກືອບທຸກມື້, ອັນບໍ່ເຮັດກໍບໍ່ໄດ້ກິນວ່າຊັ້ນຊະ, ເພາະວ່າລູກຜົວກໍຖ້າກິນຈັ່ງຊີ້ນະ. ເພາະສະນັ້ນແລ້ວກະ ເມນູໃດທີ່ບໍ່ເປັນນີ້ກະຖາມວ່າໄດ້ເບິ່ງຢູທູບບໍ່? ຂ້ອຍກໍບໍ່ໄດ້ເບິ່ງໃດ. ຮຽນຮູ້ດ້ວຍຕົວເອງວ່າຊັ້ນຊະ, ທຸກເມນູທີ່ວ່າຂ້ອຍເຮັດອອກໄປນີ້ບໍ່ໄດ້ແບບວ່າຮຽນຈາກຢູທູບເດ້ພີ່ນ້ອງ, ເຮັດດ້ວຍຕົວເອງ ເພາະວ່າຮຽນຮູ້ໄປເນາະ. ຄົນເຮົານີ້ຕັ້ງແຕ່ວ່າເກີດມາຈາກທ້ອງພໍ່ທ້ອງແມ່ ມັນກໍບໍ່ໄດ້ເປັນຕັ້ງແຕ່ເກີດເນາະ. ຢາກຮູ້ຫຍັງ ຢາກເຮັດຫຍັງກໍຕ້ອງໄດ້ຮຽນຮູ້ດ້ວຍຕົວເອງ. ແລ້ວອີກຢ່າງມັນບໍ່ມີບ່ອນຂາຍ, ຖ້າມັນບໍ່ມີບ່ອນຂາຍ ຄືບ້ານເຮົານີ້ກໍມີແບບສັ່ງກົງສັ່ງແກັບຫັ້ນນະ, ຂ້ອຍກໍຊິບໍ່ມານັ່ງເຮັດແບບນີ້ໃດ. ໄປເຮັດງານມາເມື່ອຍ ເຂົ້າບ້ານມາແລ້ວກໍຊິສັ່ງກິນຢ່າງດຽວ, ແຕ່ວ່າມັນບໍ່ມີຮ້ານອາຫານໄທວ່າຊັ້ນຊະ, ມັນບໍ່ມີແບບວ່າສະໄຕທີ່ເຮົາມັກກິນຫັ້ນນະ. ຖ້າຫາກວ່າເຮົາຈະກິນແບບສະໄຕເຮົາເນາະ ເຮົາຕ້ອງໄດ້ເຮັດກິນເອງພີ່ນ້ອງ. ມາເມື່ອຍປານໃດ ເລີກວຽກມາເມື່ອຍມາດຶກ ກໍຕ້ອງໄດ້ເຮັດກິນເອງ. ແລ້ວອີກຢ່າງເນາະ ສັ່ງຜົວເຮັດອັນນັ້ນອັນນີ້ໃຫ້ກິນເດີ, ຖາມວ່ານາງເຮັດໃຫ້ບໍ່? ກໍເຮັດໃຫ້ໄດ້ ແຕ່